ວ່າຢາກມາແຈ້ງ FC ພໍ່ແມ່ພີ່ນ້ອງ ຖືວ່າບ່າວແກ້ວເດີນທາງມາຮອດ ມາເຖິງຈຸດໝາຍແລ້ວ ພໍ່ແມ່ພີ່ນ້ອງເນາະ ເພາະວ່າມາຮອດບ້ານນ້ຳຜາໃຫຍ່ ເມືອງລ່ອງແຈ້ງ ແຂວງໄຊສົມບູນ ພໍ່ແມ່ພີ່ນ້ອງເນາະ. ສະບາຍດີເດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວສະພານບຸນເນາະ. ພໍດີບ່າວແກ້ວກະມາແຕ່ວຽກແຕ່ງານພີ່ນ້ອງເອີຍເນາະ ແລ້ວກະເລີຍອາບນ້ຳແລ້ວ ແລ້ວກະອັດຄລິບຊະກ່ອນພີ່ນ້ອງເອີຍເນາະ ກ່ອນຊິນອນພີ່ນ້ອງເອີຍເນາະ. ກະຄລິບນີ້ກະຊິລົງທາງຊ່ອງບ່າວແກ້ວສະພານບຸນຫັ້ນລະພີ່ນ້ອງເອີຍເນາະ ທີ່ວ່າຍັງບໍ່ທັນຜ່ານ ແມ່ພີ່ນ້ອງເອີຍເນາະ. ແຕ່ວ່າຢາກມາແຈ້ງ FC ພໍ່ແມ່ພີ່ນ້ອງ ຖືວ່າບ່າວແກ້ວເດີນທາງມາຮອດ ມາເຖິງຈຸດໝາຍແລ້ວ ພໍ່ແມ່ພີ່ນ້ອງເນາະ ເພາະວ່າມາຮອດບ້ານນ້ຳຜາໃຫຍ່ ເມືອງລ່ອງແຈ້ງ ແຂວງໄຊສົມບູນ ພໍ່ແມ່ພີ່ນ້ອງເນາະ. ບ້ານນ້ຳຜາໃຫຍ່ ແມ່ນບ້ານນ້ອງພອນກັບນ້ອງປິນພີ່ນ້ອງເນາະ ທີ່ຜົວຕິດຖ້ຳພີ່ນ້ອງເອີຍເນາະ ແຕ່ວ່າຍັງບໍ່ທັນອອກປັດຈຸບັນນີ້ເນາະ ພໍ່ແມ່ພີ່ນ້ອງເອີຍເນາະ. ຢາກມາແຈ້ງ ແຕ່ວ່າທາງທີມງານເດີນທາງມາກໍຮອດເຖິງຈຸດໝາຍລຽບຮ້ອຍພີ່ນ້ອງເອີຍເນາະ. ແຕ່ຕອນນີ້ກະມາພັກຢູ່ເມືອງລ່ອງແຈ້ງເນາະພີ່ນ້ອງເນາະ ຢູ່ເມືອງລ່ອງແຈ້ງ ເພາະວ່າມາພັກມາຜ່ອນ ເພາະວ່າມາເຊົ່າບ້ານພັກນອນ ອາດຈະຢູ່ຫຼາຍມື້ຢູ່ ພໍ່ແມ່ພີ່ນ້ອງເອີຍເນາະ ທີ່ວ່າກະ ແຕ່ວ່າການໃຊ້ຈ່າຍແພງພີ່ນ້ອງເອີຍເນາະ ແພງ ເພາະວ່າບ້ານພັກຢູ່ເມືອງລ່ອງຊານ ຫ້ອງແອ 150,000 ພີ່ນ້ອງເອີຍເນາະ ຫ້ອງພັດລົມ 100,000 ແຕ່ວ່າມາຮອດເມືອງລ່ອງແຈ້ງພີ່ນ້ອງເນາະ ຫ້ອງພັດລົມ 200,000 ພີ່ນ້ອງເອີຍເນາະ. ແຕ່ວ່າກະຢາກໜັກເຕີບ ພໍ່ແມ່ພີ່ນ້ອງເອີຍເນາະ ສຳລັບບ່າວແກ້ວບໍ່ມີເງິນບໍ່ຫຼາຍພີ່ນ້ອງເອີຍເນາະ ກະຖືວ່າໜັກເຕີບ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າເດີນທາງມານີ້ກະໄກເຕີບ ພໍ່ແມ່ພີ່ນ້ອງເອີຍເນາະ ບ່າວແກ້ວຈົນເຈັບຫົວ ພໍ່ແມ່ພີ່ນ້ອງເອີຍເນາະ ຮູ້ສຶກວ່າບໍ່ສຳບາຍແດ່ ແລ້ວກະຕາກະຢາກແດງໆ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າຂີ່ລົດ ເພາະວ່າໄກພໍສົມຄວນ ກະມາເຖິງບ້ານນ້ອງພອນນີ້ກະ ໂອ້ໂຕ ພໍ່ແມ່ພີ່ນ້ອງເອີຍເນາະ ເສັ້ນທາງກະຍາກ ຝົນຕົກແດ່ ເສັ້ນທາງເປື້ອນ ກະລົດບ່າວຕຽງທອງກະ ປາດໂຕ ບຸເປັນບຸ ພໍ່ແມ່ພີ່ນ້ອງເອີຍເນາະ ກະບໍ່ຈັກຊິວ່າເລີຍ ພໍ່ແມ່ພີ່ນ້ອງເອີຍເນາະ. ຖືວ່າທີມງານມາຮອດມາເຖິງຈຸດໝາຍ ແລ້ວກະຖືວ່າປອດໄພດີພີ່ນ້ອງເອີຍເນາະ ການເດີນທາງກະບໍ່ມີຫຍັງທີ່ວ່າເກີດຂຶ້ນ ພໍ່ແມ່ພີ່ນ້ອງເອີຍເນາະ ຖືວ່າປອດໄພດີ ແລ້ວກະແບບຮັກສາຄວາມປອດໄພດີ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ບ່າວແກ້ວກະຮູ້ສຶກວ່າຂຶ້ນມາພີ້ວ່າຮູ້ສຶກວ່າເຢັນພີ່ນ້ອງເອີຍເນາະ. ອາກາດກໍຄືແຖວບ້ານບ່າວແກ້ວຫັ້ນແຫຼະ ອາກາດກະແບບເຢັນແດ່ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າຕອນເຊົ້ານີ້ກະມີໝອກ ກະມີເມກ ພີ່ນ້ອງເອີຍເນາະ ຖືວ່າເປັນພູເປັນຜາ ພີ່ນ້ອງເອີຍເນາະ. ນີ້ເລົ່າອັນນັ້ນເນາະ ພີ່ນ້ອງເອີຍເນາະ ເວົ້າເລື່ອງມາຮອດມາເຖິງ ແຕ່ວ່າມາເບິ່ງເຮືອນຊານຂອງນ້ອງພອນ ພີ່ນ້ອງເອີຍເນາະ ຖືວ່າໜັກສຸດ ພີ່ນ້ອງເອີຍ ໜັກສຸດເລີຍ. ຝາແອ້ມຝາຫຍັງກະເພເບິດແຫຼະ ພີ່ນ້ອງເອີຍເນາະ. ກຳລັງວ່າຜົວຂອງນ້ອງນີ້ກຳລັງວ່າສ້າງເນື້ອສ້າງໂຕ ພີ່ນ້ອງເອີຍເນາະ ຫາເງິນຫາຄຳ ກຳລັງວ່າສ້າງເນື້ອສ້າງໂຕ ໄດ້ຄຳ ເຂົາໄປເອົາຄຳ ໄດ້ຄຳແລ້ວເອົາໄປຂາຍ ແລ້ວກໍເອົາເປັນເງິນມາຊິມາເຮັດເຮືອນ ມາລົງທຶນເຮັດເຮືອນ. ບັດນີ້ຍັງບໍ່ທັນເຮັດຮອດເຮືອນ ພີ່ນ້ອງເອີຍ ປຸບ ເກີດປະສົບຜົນກະທົບແບບນີ້ເນາະ ຖືວ່າຕິດຖ້ຳກັບຜົວນ້ອງປິນ ພີ່ນ້ອງເອີຍເນາະ ໄປນຳກັນໝົດທັງສອງ. ຖືວ່າປັດຈຸບັນນີ້ກະຍັງບໍ່ທັນຮູ້ວ່າຊິຍັງມີຊີວິດຫຼືບໍ່ ຍັງບໍ່ຮູ້ ພໍ່ແມ່ພີ່ນ້ອງເອີຍເນາະ. ທີ່ວ່າມາສຳພາດເບິ່ງນ້ອງໆເພິ່ນກະ ໂອ້ຍ ຖືວ່າໜັກແຫຼະ ພີ່ນ້ອງເອີຍເນາະ. ເພາະວ່າຕອນນີ້ກະມາສຳພາດເບິ່ງນ້ອງໆເພິ່ນ ແລ້ວກະພໍ່ແມ່ພີ່ນ້ອງຂອງຜູ້ຕິດຖ້ຳຫັ້ນ ພີ່ນ້ອງເອີຍເນາະ ກະເພິ່ນກະໄດ້ບອກວ່າ ນ້ຳຕອນນີ້ ນ້ຳຍັງຫຼາຍ ພີ່ນ້ອງເອີຍເນາະ ຍັງເຕັມຖ້ຳຢູ່ ນ້ຳຍັງບໍ່ບົກເທື່ອ. ເພາະວ່າພໍ່ຂອງຜູ້ຕິດຖ້ຳນີ້ກະ ຄືວ່າຜົວຂອງນ້ອງພອນ ຫຼືວ່າສາວພອນນີ້ແຫຼະ ພໍ່ຂອງລາວກໍໄດ້ເຂົ້າໄປເຄິ່ງ ເພິ່ນວ່າ ເຂົ້າໄປເຄິ່ງຖ້ຳຫັ້ນລະ ພີ່ນ້ອງເອີຍເນາະ. ແຕ່ວ່າເຂົ້າໄປຮ້ອງລູກລາວກໍຖືວ່າບໍ່ຄືນແລ້ວ ພີ່ນ້ອງເອີຍ. ເພິ່ນກໍບໍ່ຈັກຊິວ່າແຫຼະ ທັງວ່າ ທາງກູ້ໄພເນາະ ທາງອາຈານເກັ່ງກ້ານີ້ກໍໄດ້ກັບເມືອແລ້ວ ພີ່ນ້ອງເອີຍເນາະ ໄດ້ກັບເມືອ. ເພິ່ນຈະບໍ່ອະນຸຍາດໃຫ້ການດຳລົງຊີວິດ ຖືວ່າເພິ່ນບໍ່ໃຫ້ການດຳເນີນຄົ້ນຫາແລ້ວ ພໍ່ແມ່ພີ່ນ້ອງເອີຍ ຢູ່ໃນຖ້ຳ ເພາະວ່າມັນສ່ຽງຫຼາຍດຽວນີ້ເນາະ. ເພິ່ນວ່າມີຢູ່ຫີນຢູ່ໃນຖ້ຳ ພໍ່ແມ່ພີ່ນ້ອງ ຢູ່ໃນຖ້ຳນະມີຫີນ ແລ້ວກໍເລີຍເຮັດໃຫ້ຫີນມັນຈະເຈື່ອນເນາະ ເພາະວ່າມັນເປັນດິນເນາະ ແລ້ວກະມີນ້ຳ ແລ້ວກະຫີນ ກ້ອນຫີນນະ ມັນຈະເຈື່ອນລົງ ພໍ່ແມ່ພີ່ນ້ອງເອີຍເນາະ ມັນຈະຕັນຫັ້ນນະ. ການເລື່ອງລາວນີ້ກະມາ ນີ້ກະເລື່ອງການຕາຍ ຂຶ້ນໄປຖ່າຍຄລິບຖ່າຍທຳຢູ່ປາກຖ້ຳກໍບໍ່ໄດ້ດຽວນີ້ ພີ່ນ້ອງເອີຍເນາະ ເພິ່ນບໍ່ໃຫ້ຖ່າຍ ມີເຈົ້າໜ້າທີ່ຖ້າກວດສອບ ພໍ່ແມ່ພີ່ນ້ອງເອີຍເນາະ ເພິ່ນຫ່ວງ ເພິ່ນຫ້າມແລ້ວບໍ່ໃຫ້ຂຶ້ນເນາະ. ແຕ່ວ່າຄອບຄົວຂອງຜູ້ຕິດຖ້ຳກະ ເພິ່ນກໍບໍ່ໄດ້ຂຶ້ນແລ້ວສອງມື້ເນາະ ພີ່ນ້ອງເອີຍເນາະ ສອງມື້ແລ້ວເພິ່ນບໍ່ໄດ້ຂຶ້ນ ຂຶ້ນໄປຫາ ຂຶ້ນໄປລໍຄອຍລູກທີ່ຕິດຖ້ຳ ພີ່ນ້ອງເອີຍເນາະ ກັບນ້ອງພອນກໍບໍ່ໄດ້ໄປແລ້ວສອງມື້ ເພິ່ນວ່າ ທີ່ວ່າໄປລໍຄອຍຜົວອອກມາຈາກຖ້ຳ ພີ່ນ້ອງເອີຍເນາະ ກະຖືວ່າບໍ່ໄດ້ຂຶ້ນແລ້ວເນາະ ໄກແດ່ ພໍ່ແມ່ພີ່ນ້ອງເອີຍເນາະ. ກະແ ຖືວ່າໝົດຫວັງແລ້ວ ພໍ່ແມ່ພີ່ນ້ອງເອີຍເນາະ ຖືວ່າເບິດຫວັງແລ້ວ ບໍ່ມີການລໍຄອຍແບບອັນໜຶ່ງເລີຍ ຖືວ່າ ເວົ້າງ່າຍໆ ກໍຄືຊິແມ່ນປິດຈອບແລ້ວພີ່ນ້ອງເອີຍເນາະ ກະຕາມເບິ່ງເນາະ ເພາະວ່າກະດົນແລ້ວ ມື້ອື່ນກະເປັນຄົບຮອບ 1 ເດືອນເຕັມເລີຍພີ່ນ້ອງເອີຍເນາະ. ໃນເມື່ອຈັ່ງຊັ້ນກະທາງເມຍຂອງຜູ້ຕິດຖ້ຳພີ່ນ້ອງເອີຍເນາະ ກະພໍ່ແມ່ຂອງຜູ້ຕິດຖ້ຳກະບໍ່ມີຫວັງແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ມີແຕ່ມື້ອື່ນນີ້ເພິ່ນກໍຈະເຮັດຮີດຜູກແຂນ ແຂນລູກໃພ້ ແລ້ວກະຫຼານ ພີ່ນ້ອງເອີຍເນາະ. ເພິ່ນກະໄດ້ບອກວ່າໃຫ້ໄປຮ່ວມ ໃນມື້ອື່ນກໍຊິສູ້ຊົນ ພໍ່ແມ່ພີ່ນ້ອງເອີຍເນາະ ຊິໄປຖ່າຍຄລິບຖ່າຍທຳອີກເທື່ອໜຶ່ງ ກໍຖ່າຍໄປເລື້ອຍໆ ຈົນຮອດລົງເມືອພຸ້ນແຫຼະພີ່ນ້ອງເອີຍເນາະ ຈົນຮອດລົງເມືອ ເມືອບ້ານເມືອຊ່ອງພຸ້ນແຫຼະພີ່ນ້ອງເອີຍເນາະ. ບ່າວແກ້ວກະຍັງບໍ່ຮູ້ວ່າຈະຢູ່ດົນປານໃດເນາະ ພໍ່ແມ່ພີ່ນ້ອງເອີຍເນາະ ຍັງບໍ່ທັນຮູ້ວ່າຊິຢູ່ດົນປານໃດເນາະ ພີ່ນ້ອງເອີຍເນາະ. ຖ້າວ່າ ກະລໍ ຖ້າວ່າເປັນໄປໄດ້ກໍຈະຢູ່ດົນ ຄັນວ່າບໍ່ມີຫຍັງກໍຈະໄດ້ລົງໄປ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າກະມັນໄກແດ່ ແລ້ວກະປະມານນັ້ນ. ຖ້າວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຫຼືອ ໃຫ້ເປັນສະພານບຸນໃຫ້ ກະຈະໄດ້ຢູ່ດົນ ພໍ່ແມ່ພີ່ນ້ອງເນາະ. ຄັນວ່າບໍ່ມີແລ້ວກະ ອາດຈະວ່າຢູ່ບໍ່ດົນ ພໍ່ແມ່ພີ່ນ້ອງເອີຍເນາະ. ກະຟັງເບິ່ງທາງບ່າວຕຽງທອງ ພີ່ນ້ອງເອີຍເນາະ ຖ້າວ່າທາງເພິ່ນມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ແລ້ວກະອາດຈະຢູ່ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າກະຊິໄປເບິ່ງໄປຊ່ອຍນຳກັນຫັ້ນລະເນາະ. ພໍດີບ່າວແກ້ວກໍຊິເມື່ອຍໆແດ່ພີ່ນ້ອງເອີຍເນາະ ສຽງຫຍັງກໍບໍ່ ຄ່ອຍລົງ ຄ່ອຍລົງເນາະ ພີ່ນ້ອງເອີຍເນາະ ເພາະວ່າກໍເມື່ອຍແດ່ ແລ້ວກະຄັນເມື່ອຍຄົນເຮົາກໍບໍ່ມີກະຈິດກະໃຈຢາກເວົ້າຢາກຫຍັງເນາະ ພໍ່ແມ່ພີ່ນ້ອງ. ແຕ່ວ່າກະຊິອັດຄລິບນີ້ກະແຈ້ງທາງພີ່ໆນ້ອງໆໄດ້ຮັບຮູ້ ແລ້ວກະຊິ ຄລິບນີ້ກະຊິໄດ້ລົງທັງຊ່ອງບ່າວແກ້ວສະພານບຸນເປັນຊ່ອງໃໝ່ ພີ່ນ້ອງເອີຍເນາະ ວ່າຊິລົງທາງຊ່ອງໃໝ່ເນາະ ກະຊິມາອັດມາຄລິບນີ້ ເພາະວ່າມື້ອື່ນນີ້ກະຈະໄດ້ເດີນທາງຕໍ່ ປະມານຢູ່ ລະຟັງບ່າວຕຽງເພິ່ນເນາະ ພີ່ນ້ອງເນາະ. ຄັນເພິ່ນຕື່ນໄວກະຊິໄດ້ໄປໄວ ຄັນຕື່ນສວຍແລ້ວກະຊິໄດ້ໄປສວຍ ພີ່ນ້ອງເນາະ. ແຕ່ສຳລັບບ່າວແກ້ວນີ້ກະຕື່ນເຊົ້າອີ່ຫຼີເດ້ພີ່ນ້ອງເອີຍເນາະ ເພາະວ່າ 3 ໂມງ 4 ໂມງ ບ່າວແກ້ວຮູ້ເມືອແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ມີຫຍັງກໍມີແຕ່ວ່າລໍລຸ້ນໄປນຳກັນ ພໍ່ແມ່ພີ່ນ້ອງເອີຍເນາະ. ມື້ອື່ນນີ້ກະເປັນຈັ່ງໃດກະສູ້ຊົນໄປຖ່າຍຄລິບຖ່າຍທຳຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າຢາກມາແຈ້ງໃຫ້ FC ໃຫ້ຮູ້ວ່າທາງທີມງານມາຮອດມາເຖິງຈຸດໝາຍທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ທີ່ວ່າມາຄັ້ງນີ້ກໍເປັນຄັ້ງແລກໃນຊີວິດຂອງບ່າວແກ້ວ ຍັງບໍ່ເຄີຍເຫັນວ່າເປັນບ້ານເມືອງຊ່ອງເປັນແບບນີ້ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ມາເຫັນແລ້ວກະ ໂອ້ຍເນາະ ພີ່ນ້ອງເອີຍ ຄືວ່າໜັກໜ່ວງເນາະ ການເດີນທາງກະແບບ ທາງກະບໍ່ດີປານໃດ ພີ່ນ້ອງເອີຍເນາະ. ມັນກໍມາຮອດມາເຖິງບ້ານນ້ອງພອນ ນ້ອງປິນ ກໍ ປາດໂທ້ ພໍ່ແມ່ພີ່ນ້ອງເອີຍເນາະ ແຮງເມື່ອຍເນາະ ກະເຖິງປະສົບຜົນກະທົບແດ່ ທາງນ້ອງໆເພິ່ນເນາະ ແຕ່ວ່າງຽບເຫງົາແຫຼະພີ່ນ້ອງເອີຍເນາະ ກະບໍ່ຕິດອກ ໃຜກະເນາະ ຖ້າເປັນແບບນີ້ກະ ໃຜກະບໍ່ຢາກເປັນ ແຕ່ມັນເມື່ອມັນເປັນກະ ໂອ້ໂຕ ມັນກະຈະເປັນ ພີ່ນ້ອງເອີຍເນາະ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ຄລິບນີ້ບ່າວແກ້ວກະຊິຂໍອຳລາກ່ອນ ພີ່ນ້ອງເອີຍເນາະ ໄດ້ຈົບຄລິບ ປິດຄລິບສາກ່ອນ. ເອົາ ຂໍຢູ່ດີມີແຮງເດີ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງບ່າວແກ້ວ ສະພານບຸນ ໃຫ້ມັນຜ່ານໄວໆນີ້ເດີ. ໂດຍ ຂໍຂອບໃຈ ບາຍ.